ທ່ານເຈົ້ານະຄອນໄກສອນ ພົມວິຫານ ໄດ້ລົງເຄື່ອນໄຫວພົບປະໂອ້ລົມຄະນະພັກ, ຄະນະປົກຄອງຢູ່ບ້ານພັດທະນາທີ 8 ນະຄອນໄກສອນ ພົມວິຫານ. ໃນວັນທີ 20 ພຶດສະພາ 2025, ທ່ານ ປະສົງສິນ ຈະເລີນສຸກ ເຈົ້ານະຄອນໄກສອນ ພົມວິຫານ ພ້ອມຄະນະ ມີຫົວໜ້າຫ້ອງການ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນ, ຫ້ອງການກະສິກຳ ແລະ ຫ້ອງການການເງິນ ໄດ້ລົງເຄື່ອນໄຫວພົບປະໂອ້ລົມຄະນະພັກ, ຄະນະປົກຄອງກຸ່ມບ້ານທີ 8 ຢູ່ທີ່ບ້ານຊອກ, ໂດຍມີທ່ານ ຂາວພອນ ກວ້າງບົວລີ ຜູ້ຊີ້ນຳກຸ່ມບ້ານພັດທະນາທີ 8 ພ້ອມດ້ວຍຄະນະພັກ ແລະ ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ກອງປະຊຸມຄັ້ງນີ້, ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງກຸ່ມບ້ານທີ 8 ມີຄອບຄົວທັງໝົດ 1,861 ຄອບຄົວ, 1,938 ຫຼັງຄາ, ພົນລະເມືອງ 10,673 ຄົນ, ຍິງ 5,377 ຄົນ, ມີເນື້ອທີ່ທຳການຜະລິດ 4,607 ເຮັກຕາ, ເປັນເຂດທົ່ງພຽງເໝາະສົມແກ່ການປູກເຂົ້າ ແລະ ລ້ຽງສັດ. ປະຊາຊົນມີອາຊີບສ່ວນໃຫຍ່ແມ່ນເຮັດນາກວມ 90 ສ່ວນຮ້ອຍ, ລ້ຽງສັດຄ້າຂາຍມີຈຳນວນໜຶ່ງ. ໃນໄລຍະຜ່ານມາ, ທາງຄະນະພັກກຸ່ມບ້ານທີ 8 ກໍໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຕາມສີ່ເນື້ອໃນ, ສີ່ຄາດໝາຍ, ໂດຍການເອົາວຽກງານການສຶກສາອົບຮົມການເມືອງແນວຄິດເປັນບັນຫາກົກ ແລະ ນຳເອົາແນວທາງນະໂຍບາຍ, ລະບຽບກົດໝາຍ, ນິຕິກຳຕ່າງໆຂອງຂັ້ນເທິງລົງເຜີຍແຜ່, ເຊື່ອມຊຶມໃຫ້ແກ່ສະມາຊິກພັກ, ພະນັກງານ, ອົງການຈັດຕັ້ງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈເປັນເອກະພາບກັນ ແລະ ເອົາໃຈໃສ່ປັບປຸງຊຸກຍູ້ອົງການຈັດຕັ້ງຕ່າງໆ ໃຫ້ມີຄວາມເຂັ້ມແຂງ, ແນໃສ່ສ້າງໃຫ້ໜ່ວຍພັກເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊິ່ງຜ່ານມາໄດ້ຮັບການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 100 ສ່ວນຮ້ອຍ. ພ້ອມນັ້ນກໍໄດ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດ, ວັດທະນະທຳ, ສັງຄົມ, ໂດຍໄດ້ຖືເອົາການຊຸກຍູ້ນຳພາການຜະລິດສ້າງເສດຖະກິດ, ແກ້ໄຂຄວາມທຸກຍາກເປັນບັນຫາໃຈກາງ ດ້ວຍການຊຸກຍູ້ການປູກ, ການລ້ຽງ. ນອກນັ້ນກໍໄດ້ເອົາໃຈໃສ່ໃນການພັດທະນາເສດຖະກິດສັງຄົມຂອງບ້ານ ກໍຄືຂອງນະຄອນ. ຈາກນັ້ນ ທ່ານເຈົ້ານະຄອນໄກສອນ ພົມວິຫານ ກໍໄດ້ມີຄຳເຫັນໂອ້ລົມຊີ້ນຳຕໍ່ທີ່ປະຊຸມ, ເຊິ່ງໄດ້ເນັ້ນໜັກຫຼາຍວຽກງານເປັນຕົ້ນ ວຽກງານການແກ້ໄຂປາກົດການຫຍໍ້ທໍ້ພາຍໃນກຸ່ມບ້ານ, ວຽກງານຂົງເຂດວັດທະນະທຳສັງຄົມ, ວຽກງານສຶກສາ, ວຽກງານສາທາລະນະສຸກ, ວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ, ວຽກງານຂົງເຂດແຮງງານ ແລະ ສະຫວັດດີການສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຂົງເຂດກະສິກຳ ແລະ ວຽກງານການເກັບລາຍຮັບຈາກພາສີທີ່ດິນ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນ ແລະ ພ້ອມນັ້ນ ໃຫ້ຄະນະພັກ, ຄະນະປົກຄອງແຕ່ລະບ້ານ ໃຫ້ນຳພາພໍ່ແມ່ປະຊາຊົນ ສ້າງຂະບວນການອະນາໄມລຽບຕາມເສັ້ນທາງ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກນະຄອນທີ່ຈະໄຂຂຶ້ນໃນມໍ່ໆນີ້.